ແມັດໜຶ່ງບໍ່ພໍນະຮະ? ແມ່ນ. ແມັດໜຶ່ງ. ເອົາ ຈັກແມັດບາດນີ້? 1 ແມັດ 2 ແມັດ 3 ແມັດ 4 ແມັດ 4 ແມັດປາຍໃດ໋ 4 ແມັດ 50 ປາ 4 ແມັດ 50. ຕອນແລກເຮົາວ່າ 5 ແມັດ ບໍ່ເຖິງເນາະ. ບໍ່ເຖິງ. ໂອ້ 4 ແມັດ 50 ກໍສົມຄວນເຕີບໃດ໋ 11 ສອກກັບ 3 ນິ້ວ ໄດ້ແຕ່ 4 ແມັດ 50 ປາ ນີ້ທຸກຄົນ ຫຼັງຈາກເຮົາຊຳແຫຼະແມງຍາວແລ້ວທຸກຄົນເອີຍ ກໍຄືບ່າວສັນຍາໄດ້ນີ້ ເດືອຍຄູ່ໜຶ່ງທຸກຄົນ ເດືອຍແມງຍາວນີ້ ບ່າວສັນຍາຊິເກັບໄວ້ ນີ້ແຫຼະຂອງດີທີ່ເຮົາໄດ້ ຢູ່ໃນໂຕແມງຍາວທຸກຄົນ ບ່າວສັນຍາກໍຊິເກັບໄວ້ ເກັບໄວ້ເຮັດຂອງຂັງທຸກຄົນເອີຍ. ໝານແຫຼະທຸກຄົນ ໝານຊີ້ນໝີ່ໂຕບັກໃຫຍ່ເລີຍ ປາດໂຕ ຄັກແຫຼະບາດນີ້ ນ້ອງໝາເຮົາກໍໄດ້ເລື່ອງທຸກຄົນ ບ່າວສັນຍາຟັງກັບອີ່ພໍ່ຫັ້ນວ່າ ພັງໆໆ ວ່າ ມັນເຫົ່ານີ້ບໍ່ຄືສຽງອັນ ມັນເຫົ່າແລ່ນທຸກຄົນ ມັນເຫົ່າແບບຢ້ານໆ. ມັນເຫົ່າແນວນີ້ແຫຼະ ມັນເຫົ່າໝູກັນໝູສູ້ມັນ. ໂອ້ ມັນເຫົ່າແບບຢ້ານໆ ສຽງດຽວ ບ່າວສັນຍາມາກະ ໂອ້ຍ ພັນເດືອນ ບໍ່ຕ້ອງໄປຫຼອດນະຫັ້ນ ພັນເດືອນບຸມາເລີຍທຸກຄົນນີ້ ບຸມາຕາມຫົກໆນີ້ ເຮົາຢ້ານອັນມັນອອກໃສ່ພັນເດືອນນະ ເຮົາຈົນເສັ້ນທົດໆພຸ້ນແຫຼະທຸກຄົນ ແຕ່ວ່າ ໄຄແຕ່ວ່ານ້ອງໝາເຈັດໂຕຢູ່ໃນນີ້ເລີຍ ແຕ່ວ່າສຸດທ້າຍເຮົາເບິ່ງ ໂອ້ ວ່າຊີ້ນໝີ່ ຊີ້ນໝີ່ນີ້ຄັນຄົນຫຼາຍນີ້ ມັນຈະບໍ່ເຮັດໄດ໋ທຸກຄົນ ຄັນຄົນຫຼາຍ ຄັນໜຶ່ງໆນີ້ເວົ້າບໍ່ໄດ້ທຸກຄົນ ປະມານຈັກໂລພໍອັນນີ້ຫັ້ນ ເຈົ້າຄິດວ່າ? 40. 40 ໄດ້. ແມ່ນ. ປາດໂຕ ທຸກຄົນ 40 ໄດ້ ເບິ່ງນີ້. ຂ້ອຍຍໍຈົນບໍ່ຢາກຂຶ້ນ. ຍໍຈົນບໍ່ຢາກຂຶ້ນນີ້ພໍ ມັດເປັນທີ່ຮຽບຮ້ອຍແລ້ວທຸກຄົນ. ເຮັດຈັ່ງໃດ? ຍໍແລ້ວສອດ ຂ້ອຍຊິມັດ. ຍັງຊິມັດອີກບໍ່? ເອົາບ່ວງຕົວທັງພີ້ທັງຫົວພີ້. ເອີ ສອດເປັນບ່ວງປອງໃຫຍ່ມັນນີ້. ມັດບໍ່ມັດກໍໄຫຼແລ່ນພຸ້ນແລ່ນພີ້ ແຕ່ວ່າຂຶ້ນຂ້ອຍລົງຂ້ອຍເນາະ. ເອົາສ່ຳມັນພໍດີກັນ. ໄປທາງຫົວຍາຫຼາຍໆ. ຢ່າມາພີ້. ໂອ້ຍ ບໍ່ໄປ. ຕ້ອງລົງກ່ອນຕິເຖົ້າ. ເອີ ນີ້. ເອົາ ໄດ້ແຫຼະ. ຢ່າໄປອີກ. ພໍແລ້ວ. ແລ້ວ. ຊິຢູ່ທາງໜ້າແລ້ວກັນເນາະ. ເບິ່ງ ໆໆ ມັດກ່ອນ ປົງລົງກ່ອນ. ໝໍ້ ເຮົາດຸເດ້. ເອີ ດຸ ດຸ ດຸ. ຊິຮອດທ່ຽງແລ້ວທຸກຄົນເອີຍ ບາດນີ້ພໍດີຄ່ຳ ຕອນນີ້ກໍ 5 ໂມງປາຍແລ້ວ. ປາດໂທ້ ຫິວເຂົ້າກໍຫິວທຸກຄົນ ຍັງບໍ່ທັນໄດ້ກິນເຂົ້າເພນເດ້ນີ້. ກຳລັງມາຮອດທ່ຽງທຸກຄົນເອີຍ ເມື່ອຍແຮງອີ່ຫຼີ. ມີແຕ່ວ່າເຮົາຊິພັກຜ່ອນ ແລ້ວກໍຊິຄົວເລີຍທຸກຄົນ ຢ້ານມັນເນົ່າ. ເອົາ ເອົາ. ເອີ ຕັດດູທາງນັ້ນ. ຊິຊອກເບິ່ງ ໃຫ້ FC ເຫັນນຳກັນວ່າຈັກຊອກເນາະ. ຕັດດູ. ເອົາ ຈັບໄປດູ. ເອົາ. ທາງຂວາງພີ້. ເອົາໄປ ເອົາໄປ. ໂອ້ ໂອ້ຍ ຍາວຂະໜາດ ເນາະ ເຫັນຕອນມັນເລື່ອຍເດ້ເນາະ. 4 ເມັດ 5 ເມັດ ເຫັນຕອນມັນຄານໄປນະ. ຊອກໆ ໃນບ້ານ ຊອກເຈົ້າ. ໂຕບັກໃຫຍ່ເລີຍທຸກຄົນ ເບິ່ງນີ້ ຄວາມຍາວ ໂອ້ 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 ປາດໂທ້ ໂອ້ ທຸກຄົນ ພຸ້ນ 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 ຍັງບໍ່ສຸດໄດ໋ ພຸ້ນ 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 ປາດໂທ້. ບ່າວສັນຍາຊິຊອກໃຫ້ເບິ່ງວ່າມັນຈັກຊອກອັນນີ້ຮະ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ກັບ 3 ນິ້ວ. ປາດ ປາດໂທ້ 11 ສອກ 3 ນິ້ວ ທຸກຄົນເອີຍ. ໃຫຍ່ອີ່ຫຼີທຸກຄົນ 11 ສອກກັບ 3 ນິ້ວ. ປາດ ຖືວ່າສົມຄວນທຸກຄົນເອີຍ. ສ່ຳນີ້ນີ້ກິນພານໄດ້ເດ້ທຸກຄົນ. ແບ້ນີ້ກິນໄດ້ ແບ້ນີ້ສະບາຍເລີຍ. ງົວກິນໄດ້ບໍ່ພໍ່ສ່ຳນີ້? ອີ່ພໍ່ກິນໄດ້ຮອດງົວ. ງົວນ້ອງໜຶ່ງບໍ່ຍັງ ງົວນ້ອງໜຶ່ງບໍ່ຍັງທຸກຄົນເອີຍ. ປາດໂທ້ ຄັນໄປພໍ້ຄົນດຽວນີ້ຫົວໃຈວາຍເລີຍທຸກຄົນເອີຍ. ປາດໂທ້ ແທກພໍ່ໃຫຍ່ຈ່ອຍ. ສອງ ເຮົາແທກ 11 ສອກກັບ 3 ນິ້ວ ພໍ່ໃຫຍ່ຈ່ອຍຈັກສອກ ເອົາເບິ່ງ. ສີ່ ຫ້າ ຫົກ ເຈັດ ເຈັດແຫຼະ ແປດ ສອກເຮົາສັ້ນກວ່າລາວໄດ໋. ເກົ້າ 10 ສ່ຳກັນ 11 ກັບ 3 ນິ້ວ. 4 ນິ້ວ 4 ນິ້ວ. ຖືວ່າສົມຄວນເດ້ທຸກຄົນ. ເອີ 11 ຄັກເນາະ. ບ່າວສັນຍາຄືບທຸກຄົນ ຫຼືວ່າແທກສອກ 11 ສອກກັບ 3 ນິ້ວ ພໍ່ໃຫຍ່ຈ່ອຍແທກ 11 ສອກກັບ 4 ນິ້ວ ທຸກຄົນ. ສະແດງວ່າບ່າວສັນຍານີ້ສອກຍາວກວ່າເພິ່ນໜ້ອຍໜຶ່ງ. ຫົວມັນນີ້ບັກໃຫຍ່ເລີຍເດ້ທຸກຄົນ. ມືບ່າວສັນຍານີ້ 4 ນິ້ວນີ້ຍັງໜ້ອຍ 5 ນີ້ 5 ນີ້ກໍຍັງໜ້ອຍ ຍັງໂຜ່ຢູ່ທຸກຄົນ. ປາດໂທ້ ຄວາມໃຫຍ່ ບ່າວສັນຍານີ້ 11 ສອກ 3 ນິ້ວ ພໍ່ໃຫຍ່ຈ່ອຍ 11 ສອກ 4 ນິ້ວທຸກຄົນ. ໂອ້ ມຸມນີ້ແຫຼະ ຜົ້ງມັນຜົ້ງໃຫຍ່ເລີຍທຸກຄົນນີ້ ຜົ້ງທີ່ມັນກິນສັດຫັ້ນນະ ມັນຈັບມາໄວ້ຜົ້ງໂຕນີ້. ປາດໂທ້ ຜູ້ໃດໄປຫາເຫັດນີ້ໄປພໍ້ຈະເລີເລີຍທຸກຄົນເອີຍ. ບໍ່ໄດ້ເວົ້າຫຼາຍເລື່ອງ ຈະເລີເລີຍພຸ້ນ. ປາດໂທ້ ຄວາມຍາວຂອງມັນ ໂອ້ ໂອ້ ເຄີຍເຫັນແຕ່ໃນພາບພະຍົນ ສຸດທ້າຍມາໄດ້ໂຕຈິງທຸກຄົນ. ເພິ່ນເອົາໃຫ້ກໍວ່າແມ່ນນະນີ້. ສ່ຳໃດສ່ຳໜຶ່ງບໍ່ໄດ້ພໍ້ເດ້ເພິ່ນນີ້ທຸກຄົນ. ສ່ຳໃດສ່ຳໜຶ່ງບໍ່ໄດ້ພໍ້ເດ້ ເພິ່ນບໍ່ໄດ້ໃຫ້ເດ້ເດີ. ອັນນີ້ແຫຼະ ມື້ນີ້ແຫຼະດວງດີເພິ່ນໃຫ້. ເບິ່ງພຸ້ນ ຄວາມຍາວ. ປາດໂທ້ ທຸກຄົນເອີຍ. ເອົ້າ ມີແຕ່ວ່າມື້ແລງພຸ້ນແຫຼະ ກິນເຂົ້າກິນນ້ຳແລ້ວ ເຮົາຈັ່ງຊິໄດ້ຄົວທຸກຄົນ. ແມັດໜຶ່ງບໍ່ພໍນະຮະ? ແມ່ນ ແມັດໜຶ່ງ. ເອົາ ຈັກແມັດບາດນີ້? 1 ແມັດ 2 ແມັດ 3 ແມັດ 4 ແມັດ 4 ແມັດປາຍໄດ໋. 4 ແມັດ 50 ປາ 4 ແມັດ 50. ຕອນແລກເຮົາວ່າ 5 ແມັດບໍ່ເຖິງເນາະ. ບໍ່ເຖິງ. ໂອ້ 4 ແມັດ 50 ກໍສົມຄວນເຕີບໄດ໋. 11 ສອກກັບ 3 ນິ້ວ ໄດ້ແຕ່ 4 ແມັດ 50. ປາດໂທ້ ອັນຕະລາຍອີ່ຫຼີ. ໄດ້ເວລານາທີແລ້ວທຸກຄົນ ເຮົາກໍຊິໄດ້ຄົວແມງເງົາກ່ອນບັດນີ້. ໂອ້ ພໍ່ໃຫຍ່ຈ່ອຍບໍ່ຫ້າມຍ່າງມາທາງນີ້ເລີຍ. ປາດໂທ້ ມົດໄດ໋ນາຍພານເອີຍ ມົດ. ມີແຕ່ວ່າຊິຄົວພຸ້ນແຫຼະ ຢູ່ຕຽງພຸ້ນແຫຼະທຸກຄົນ. ຊິກະໜັງ ທາງທີມງານວ່າກະໜັງເລີຍ. ພໍ ເພິ່ນໃຫ້ອີ່ຫຼີ. ສອງອັນໃດ ຮະ ເອົາ ຂຸດໄປດູ ແມ່ນບໍ່ນະຄະ? ມັນແຂງບໍ່ລຸງ? ໂອ້ຍ ກໍຄືແຂວ ບໍ່ເຫັນຊະ. ໂອ້ຍ ໃຫ້ຜູ້ໃໝ່ເບິ່ງ ເບິ່ງ ເຮົາຊິເບິ່ງ ແລ້ວເພິ່ນໃຫ້ເຮົາກໍມີ. ມັນຢູ່ບໍ່ໄດ້ພໍ ຊິບໍ່ໃຫ້ ໃຜເຫັນແມ່ນໃຫ້ຄົນນັ້ນ ນີ້ ເຫັນແຫຼະສອງອັນ ນ້ຳຈັບນີ້ ນີ້ ມັນມື ນີ້ຈັບໄປຊິນີ້ ນີ້ມັນຍາກເນາະ ນັ້ນແຫຼະ ນີ້ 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 ໄວ້ຊີ້ຫັ້ນ ເອີ ຟັນນີ້ເຂົ້າກໍໄດ້ ມາ ລອງເບິ່ງຟັນ ເອີ ໄລ່ລົງພຸ້ນເລີຍບາດ ມາ ຈັບ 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 ຈັບນະພັນ ເອົາມັນຄຸບ ເດ້ ມັນຄຸບ ຊິໄປຫໍ່ແຫ້ງເລີຍ ເຮົາກຳລັງຄົນບໍ່ໄດ້. ຈັບລົງໄປເລີຍ ແຫ່ມັນເທິງ ເທິງທ້ອງລົງໄປເລີຍ. ເອົາດຶງຂີ້ງອອກ ມັນ ຂອງເຮົາກິນເອງ ເຮົາເຮັດຄັກ. ໃຊ່ ນັ່ງມັນຕົວໃດ ນັ້ນແຫຼະ ຖືກແລ້ວ ມັນໜາປານນີ້ຄືບໍ່? ໂອ້ຍ ໄດ້ແລ້ວຊັ້ນນະ. ເບິ່ງໂຕເພິ່ນຕິລະດັບ 10 ປີ. ຖືກແລ້ວ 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 ຖືກແລ້ວ. ຈັບເຄັ່ງໆມາເລື້ອຍໆນະຄະ. ຄັນເຮົາແລ້ວ ໂຕນີ້ສ່ຳແລ້ວໄດ໋ ມີພັດປົກ ພັດປົກ. ຄືຍັງເຂົ້າເຕີບເນາະ ມັນມັກພົນດິບນີ້ດອກ. ບວມກໍທາໄດ້ບໍ່ລຸງ? ບໍ່ ໂດນບາດກາຍໂລດນະ. ໂອ້ ບາດຜ່າເລືອດ ບາດເນາະ ຮ້ອນລວກ. ມັນສະມານແຜໄວ້. ບໍ່ປວດພໍ ກັບນ້ຳມັນເຫຍື້ອຕົວໃດດີກວ່າກັນພໍ່? ໂອ້ຍ ເອົາບໍ່ທັນຄືກັນ. ນ້ຳມັນມັນນີ້ເຮົາຊິເຮັດໄດ້ ເອົາ ປັ້ນເອົາບໍ່? ບໍ່ແລ້ວ ກໍສີກວ່າໃສ່ໄປຕອນ ຕອນໃຫ້ກວດ ບໍ່ເນົ່າລູກ. ເນົ່າກໍຢ່າມັນ ເລື່ອງຂອງມັນ ບໍ່ກ່ຽວ. ເອົາດິບໆນີ້ເລີຍ. ປວກໝົດ ບໍ່ໄດ້ຈື່ພ້ອມມີດ. ບໍ່ໄດ້ຈື່ອີ່ສັງກິນນີ້ເຕັມ ນ້ຳມັນອາຫານ. ເອີ ມັນປົດອອກໄດ້ ມັນຂອງມັນປົດອອກໄດ້ ມັນຊິຕັດອອກໄດ້ ຕັດຕື່ມເນາະ ກຳໄກ. ບໍ່ຖາມລູກ ເອົາເທິງຫຼັງບໍ່ໄດ້ແນ່ເລີຍ. ບໍ່ແລ້ວ ເອົາແຕ່ອັນຂາວໆມັນ. ມັນສຸດແລ້ວໄດ໋ພໍ່. ສຸດປາຍຫາງປຸດພຸ້ນ. ມືຈະຈັບເລີຍນະພະ ຈັບ. ມືຈະຈັບເອງເລີຍຕົວນະ. ຕົວມັນຫຼໍ່ຕົວເມຍ ຕົວມັນຫຼໍ່ຕົວຜູ້ນະ. ປາຍມັນນັ້ນແຫຼະພະ. ມັນແຂງເດ້ ມັນບໍ່ເຮັດ ມັນກໍມັນໄປໃສ ບໍ່ໄດ້ເສຍ ນຳອີ່ພໍ່ນີ້ ນ້ຳມັນອັນນັ້ນ. ມັນປົກກະຕິມັນຕ້ອງເອົາໄວ້ເຮັດຄູ່. ນັ້ນແຫຼະ ເພິ່ນຈະວ່າຫາກິນບໍ່ໝານ. ຄລິບນີ້ເຈົ້າໄດ້ມາ. ຄັນແມ່ນງົວເຮົາກໍມາຢູ່ແລງ. ນີ້ທຸກຄົນ ຫຼັງຈາກເຮົາຊຳແຫຼະແມງຍາວແລ້ວທຸກຄົນເອີຍ ກໍຄືບ່າວສັນຍາໄດ້ນີ້ ເດືອຍຄູ່ໜຶ່ງທຸກຄົນ ເດືອຍແມງຍາວນີ້ ບ່າວສັນຍາຊິເກັບໄວ້. ໂຕນີ້ນີ້ຈະເປັນອັນຕີນພານທຸກຄົນເອີຍ ຕີນພານຄືຕີນບັກໃຫຍ່ເລີຍນີ້ ມັນສາມາດກິນໄດ້ເດີທຸກຄົນ. ກໍຄືເຮົາຊິເອົາໄວ້ໃຫ້ມັນເປັນຄູ່ນຳກັນທຸກຄົນ. ອັນນີ້ຈະເປັນເກັດລິ້ນທຸກຄົນ ເກັດລິ້ນ ນີ້ແຫຼະຂອງດີທີ່ເຮົາໄດ້ຢູ່ໃນໂຕແມງຍາວທຸກຄົນ. ບ່າວສັນຍາກໍຊິເກັບໄວ້ ເກັບໄວ້ເຮັດຂອງຂັງທຸກຄົນເອີຍ. ອັນນີ້ເອົາລົງຫຼຸມເລີຍນະພໍ່ເນາະ. ໂອເຄ ເອົາທຸກຄົນ ເຮົາຊິແບ່ງໜ້າທີ່ກັນເຮັດ ພານຕ້ອມກັບພານເດືອນເພິ່ນຄົວແມງຍາວທຸກຄົນ. ບ່າວສັນຍາກໍຊິແປງບ່ອນຊິຕາກນັ້ນແຫຼະ. ບັກຂີ້ກາງໃຫ້ເຕັມເທິງເລີຍເນາະ. ວ່າເຮົາເນັ້ນໝໍນັ້ນໃຫ້ແຫ້ງກ່ອນໝູ່ ບໍ່ໝູ່ວ່າຊັ້ນຊະ. ນີ້ຖ້າແມງຍາວມາທຸກຄົນເອີຍ ແມງຍາວມັນບໍ່ຍາກເດ້ ແມງຍາວມານີ້ເຮົາຊິຕາກເຕັມໝົດນີ້ແຫຼະ ເຮົາກໍຊິຖອຍໄຟມາເລີຍ. ຕົ້ມແລ້ວ ຈຽວກະທຽມ ຫອມໆ ໃສ່ ໂອ້ ເຂົ້າກັນປານຫຍັງ. ເຮັດຈັ່ງໃດກໍໄດ້ ຈຽວກະທຽມໃສ່ ຈຽວກະທຽມໃສ່ຕົ້ມເນາະ. ກັບຕົ້ມກັບຕົວ ແລ້ວເຮົາຕົວນີ້ ຈຽວກະທຽມ ແລ້ວເຮົາກໍຈຽວກະທຽມໃສ່. ຫຼັງຈາກພານຕ້ອມກັບພານເດືອນເພິ່ນຄົວແລ້ວທຸກຄົນ ເຮົາກໍຊິໄດ້ຊ່ວຍເພິ່ນ ກໍຄືເຮົາຊິເອົາອັນເນື້ອແມງຍາວນີ້ໄປລ້າງທຸກຄົນ ລ້າງແລ້ວກໍມາຊາວນ້ຳເກືອ ຫຼັງຈາກນັ້ນກໍເອົາຂຶ້ນຫິ້ງ ເພື່ອຈະດັງໄຟໃຫ້ມັນແຫ້ມທຸກຄົນ ເພາະວ່າເຮົາບໍ່ດົມຄວັນນີ້ ຄັນເຮົາຂຶ້ນຫິ້ງນີ້ມັນຈະເນົ່າທຸກຄົນ. ເພາະສະນັ້ນແລ້ວເຮົາຊິຍ່າງໄຟໄວ້ທຸກຄົນ ເພື່ອວ່າມື້ອື່ນເຮົາຊິກັບ ພໍໄດ້ຖືມາໄດ້ທຸກຄົນເອີຍ. ຄັນເຮົາບໍ່ເຮັດໄປຊັ້ນ ໂອ້ ມັນເນົ່າໄວເດ້ທຸກຄົນ. ໄປ ກ່ອນອື່ນໄປລ້າງກ່ອນທຸກຄົນເອີຍ. ຫຼັງນີ້ບໍ່ນີ້ພະ? ຫຼັງນີ້ແຫຼະ. ອັນນີ້ບໍ່? ເອົານີ້ເນາະ ເອົານີ້ ເອົານີ້. ມາເຮັດໃສ່ກັບຂ້ອຍຜູ້ໜຶ່ງເດີ. ໃຊ້ແລ້ວກະຕຸກ ຊິມາໃສ່ນ້ຳມັນ ນີ້ ນ້ຳມັນເອົາອອກແຕ່ນ້ຳມັນເດີ ນະຄັບ. ມາ ເຮັດໃສ່ກັບໂຕມາ. ເປັນຜູ້ປ້ອນນ້ຳມັນ ເອົາ ລ້າງແຕ່ລະອັນເດີ. ນ້ຳມັນແມງຍາວນີ້ ໂອ້ ຄັກເລີຍເນາະ. ໄປ ເຮັດໄດ້ ເອົາ ດຶງເອົາ ດຶງເອົາໄປຕອນ ໄປຕອນນີ້. ດີໄຟໄໝ້ນ້ຳຮ້ອນຢູ່ ໂຕນີ້ໄດ້ ໂອ້ ພໍດີມັນຫຼາຍຢ່າງເນາະ. ໄຟໄໝ້ນີ້ ໂອ້ຍ ມັນຕິດຖິ້ມ ໄຟໄໝ້ນ້ຳຮ້ອນຢູ່ ເຫັນຜົນພາຍໃນ 3 ວັນແລ້ວ ທາໃສ່ແຫ້ງເຂົ້າ ແຫ້ງເຂົ້າ ເຫັນເຮົາທາໃຫ້ຈັກໃຫ້ໄຟເລີຍ ແຕ່ແບບຄືເຂົາວ່ານັ້ນເນາະ ມັນບາດ ມັນຮັກສາໂຕມັນເອງເນາະ ນ້ຳມັນເນາະ. ນ້ຳມັນມັນນີ້ເຮົາຊິໄດ້ຫຼາຍເຕີບເດ້ຊັ້ນ ຕຸກນີ້ເຕັມ ແລ້ວຊິມາເອົາຕຸກໃໝ່. ມັນຈະເຈັບ ເອົາປີບອອກເດີນີ້ທ່ານ. ນີ້ຄືຄົນເອງ ເປັນໄປບໍ່? ຈັບມາຊິເດີ ເອົາເບິດໂລດ ມາຕັ້ງໃກ້ໆ ນີ້ ແຫຼະລົງໂລດ. ເອົາ ເຂົ້າຫຼາຍ ມັນຢາກເປັນເຂົ້ານະ ຈະເຮັດມັນ ມັນ ບ່າວສັນຍາຊິເອົາຂຶ້ນໄປກ່ອນທຸກຄົນ ໂຕນີ້ ທາງນາຍພານເພິ່ນຍັງໄລ່ຢູ່. ເຮົາຊິໄປໝ່ານ້ຳເກືອທຸກຄົນ ແລ້ວກະຊິເອົາໄມ້ຂັດ ຂັດເນື້ອມັນນີ້. ຫຼັງຈາກນັ້ນກະຊິຕາກແຫ້ງ ຫຼືວ່າລົນໄຟທຸກຄົນເອີຍ ຍ່າງໄຟ ເວົ້າງ່າຍໆ. ເບິ່ງຄືຊິແຊບເດ້ທຸກຄົນ ເນື້ອມັນ. ແຕ່ວ່າບ່າວສັນຍານີ້ບໍ່ໄດ້ກິນທຸກຄົນ ບໍ່ໄດ້ກິນງູ ຈະບໍ່ໄດ້ເອົານຳເພິ່ນນະ ເຮົາບໍ່ໄດ້ກິນງູທຸກຄົນ. ມັນຍາມແລງມັນເອີ້ນຫາກັນບໍ່ເຫັນ. ມັນເອັນແຫ້ງນະທ່ານ. ເອົາ ເອົາໄມ້ມາຄ້ຳກ່ອນນະ. ປາເລີຍ. ຕັດໄມ້ມາຄ້ຳດູ. ໄປຫາໄມ້. ເອີ ເຂົາວ່າໃຫ້ເອົາໄມ້ມາຄ້ຳງາມເປັນໄດ້ ເພາະວ່າມັນຫຼຸດ. ມັນມີແຕ່ຊີ້ນມັນໜັກຕິບາດນີ້ເນາະ. ໂອ້ຍ. ເປັນຈັ່ງໃດແດ່ພະ ຈະໄດ້ຄ້ຳໃໝ່ບໍ່? ແມ່ນ ຄ້ຳໃໝ່. ໂອ້ຍ ມັດແໜ້ນຢູ່ບໍ່ແຫຼະ? ໄດ້ເລື່ອງແລ້ວ. ນັ້ນນະ ສອງອັນນີ້ເລືອກກິນແລ້ວນະທ່ານ. ໃສ່ຂ້າງອີກອັນໜຶ່ງ. ມັນຖືກໄຟມັນອ່ອນເດ້. ໂອ້ ໄຟກໍມາອູ້ເຂົ້າມາໃນໃຫ້. ໂອ້ຍ ມັນບໍ່ໄດ້. ພໍດີສຳເລັດເນາະ ຈົນເດິກເຕີບເນາະ. ສຳເລັດເສັດສິ້ນທຸກຄົນເອີຍ. ອັນນີ້ຈະເປັນອັນເນື້ອແມງຍາວທຸກຄົນ. ໂຕນີ້ຈະເປັນເນື້ອອັນບັກຫາງບັກນະ. ບັກຫາງບັກນີ້ເຮົາໄດ້ເຈັດໂຕທຸກຄົນ ທັງໝົດເສຍຊີວິດສີ່ທຸກຄົນ. ເຮົາກໍໄດ້ຍ່າງໄວ້ນະ. ອັນນີ້ລວມທັງໝົດນີ້ເນື້ອແມງຍາວນີ້ທຸກຄົນ ຜູ້ທີ່ 25 ທ່ອນ 25 ທ່ອນ ທ່ອນໜຶ່ງຄືປາຍທຸກຄົນ ຄືບ່າວສັນຍານີ້ທ່ອນໜຶ່ງ. ກໍຄືແມງຍາວນີ້ ຍາວທັງໝົດນີ້ກໍຄື 11 ສອກກັບ 3 ນິ້ວ ບ່າວສັນຍາແທກເບິ່ງທຸກຄົນ. ບາດເຮົາມາຕັດພໍດີໄດ້ 25 ທ່ອນ. ມີແຕ່ວ່າເຮົາຂຶ້ນຫິ້ງແລ້ວກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ບ່າວສັນຍາກໍຊິໄດ້ຂໍໂຕໄປພັກຜ່ອນກ່ອນນະ ບາດນີ້ພຸ້ນແຫຼະ. ພົບພໍ້ກັນມື້ອື່ນເຊົ້າພຸ້ນແຫຼະທຸກຄົນ. ພໍດີສຳເລັດເສັດສິ້ນທຸກຄົນເອີຍ. ຕອນນີ້ກໍພໍດີ 8 ໂມງ 39 ນາທີທຸກຄົນ. ພໍດີສຳເລັດຂຶ້ນຫິ້ງເປັນທີ່ຮຽບຮ້ອຍ. ມີແຕ່ວ່າທາງເຮົາກໍຊິໄດ້ໄປຫາອາບນົງອາບນ້ຳກ່ອນທຸກຄົນ ແລ້ວກໍຊິໄດ້ຍ່າງເບິ່ງໄປໃນນີ້ແຫຼະທຸກຄົນ ຈົນກວ່າເຮົາຊິນອນ. ເອົາທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບ EP ນີ້ບ່າວສັນຍາຊິໄດ້ປິດຄລິບພຽງເທົ່ານີ້. ຈັ່ງໃດກໍຂອບອົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.